ສະບາຍດີ FC ທຸກໆທ່ານເນາະ, ມື້ນີ້ຊິພາທ່ານຜູ້ຊົມມາເບິ່ງບັນຍາກາດ ຫຼືວ່າຣີວິວບັນຍາກາດໃຫ້ທ່ານຜູ້ຊົມໄປເບິ່ງ ກ່ຽວກັບການເດີນທາງເນາະ ມື້ນີ້ເນາະ, ທຣິບການເດີນທາງຈາກແມວເບີນໄປທັດສະເມເນຍເນາະ. ຕອນນີ້ເຮົາຢູ່ເດີ່ນບິນແລ້ວເນາະ, ກຳລັງຈະຂຶ້ນເຄື່ອງ ໂດຍບໍລິສັດຍົນທີ່ເປັນອັນດັບຕົ້ນໆຂອງປະເທດອອສເຕຣເລຍເນາະ, ເຈັດສະຕາເນາະ. ກຳລັງເດີນຂຶ້ນຍົນພໍດີເນາະ. ຕອນນີ້ກະອີກບໍ່ພໍເທົ່າໃດເພິ່ນກໍຈະໄດ້ເທກອອບແລ້ວເນາະ. ຕອນນີ້ຫຼັງຈາກເຮົາເທກອອບມາຮອດທັດສະເມເນຍປະມານເວລາ 1 ຊົ່ວໂມງເນາະ, ຕອນນີ້ກໍຮອດທັດສະເມເນຍເປັນທີ່ລຽບຮ້ອຍ ແລ້ວກໍເຮົາກໍໄປທ່ຽວເນາະ ຕາມສະຖານທີ່ຕ່າງໆ ບ່ອນທີ່ເປັນໄຮໄລຂອງເມືອງທັດສະເມເນຍເນາະ, ກໍຈະມີກະເຊົ້າໄຟຟ້າເນາະ ໃຫ້ເຮົາຂີ່ ເຮົາກໍຂີ່ມາ ແລ້ວກໍຕໍ່ມາເຮົາກໍ ມື້ຕໍ່ມາຕອນເຊົ້າ ເຮົາກໍໄປແວ່ບ່ອນນັ້ນແຄມທະເລເນາະ, ແລ້ວກໍໄປເບິ່ງ ໄປຊົມທຳມະຊາດເນາະ, ແລ້ວກໍເປັນບ້ານເມືອງເຂົາເຈົ້າແຖບນີ້ນະ ໂອ້ ເປັນຕາງາມຂະໜາດເນາະ, ກໍຈະມີແບບເປັນເມືອງເກົ່າໆ ແລ້ວກໍທີ່ເອີ້ນວ່າສະອາດ ສະຫງົບງຽບດີເນາະ. ຫຼັງຈາກນັ້ນເຮົາກໍໄປເຊົ່າລົດເນາະ, ເຊົ່າລົດເຮົາກໍໄດ້ເດີນທາງໄປຕາມສະຖານທີ່ຕ່າງໆທີ່ເຮົາຈະໄປທ່ຽວເນາະ. ຫຼັງຈາກທ່ຽວມາແລ້ວ ເຮົາກໍໄປສົ່ງລົດເຂົາເຈົ້າ ແລ້ວກໍເຮົາກໍຂຶ້ນເຄື່ອງກັບມາ ໃຊ້ເວລາຢູ່ 3 ວັນເນາະ, ເຮົາໄປນອນ 2 ຄືນ ເຮົາກໍກັບມາແມວເບີນ ແລ້ວກໍມາຮອດແມວເບີນແລ້ວ. ອັນນີ້ແມ່ນບັນຍາກາດເນາະ ທີ່ເອີ້ນວ່າໄຮໄລ ຈະມີລົດແຂ່ງເຂົາເຈົ້າຢູ່ແຖວນັ້ນເດ້. ໂອ້ ຄັກຂະໜາດເນາະ, ລົດເກົ່າໆສະໄໝກ່ອນນະ ເຂົາຮິດກັນນະ ແບບຄລາສສິກຂະໜາດ. ລົດຄັນນີ້ ໂອ້ ລາຄາແພງຂະໜາດ, ຖາມເປັນລ້ານໂດລາກໍມີເນາະ, 5-6 ແສນໂດລາກໍມີ. ລາຄາແພງ ເຫັນວ່າເປັນລົດຄລາສສິກນະ, ເປັນລົດຢູໂຣບທີ່ນິຍົມ ເປັນລົດຫຼູຫຼາສະໄໝກ່ອນເນາະ, ແຕ່ເພິ່ນຍັງໃຊ້ງານ ບາງເທື່ອໄດ້ຮອດ 100 ປາຍປີກໍມີເດ້ ບາງຄັນນີ້ນະ, ເພາະວ່າປ່ຽນກັນເປັນເຈົ້າຂອງເລື້ອຍໆເນາະ, ແຕ່ວ່າລາຄາແພງຂະໜາດ. ເຮົາກໍເລີຍເປັນຈຸດໄຮໄລສຳຄັນເນາະ ທີ່ເຮົາໄປເດີນທາງ.